ໂອເຄເນາະທຸກຄົນ ມື້ນີ້ກໍເປັນຂ່າວດີຂອງທາງອັນບ່າວອາເບີຍພີ່ນ້ອງເອີຍເນາະ. ນີ້ ເພິ່ນກໍໄດ້ມາສົ່ງໄມ້ທາງອາເບີຍແລ້ວພີ່ນ້ອງເອີຍເນາະ. ອັນນີ້ໜ້າຈະເປັນເສົາ ສອງ ສີ່ ຫົກ ເສົາຂອງອັນເຮືອນອາເບີຍພີ່ນ້ອງເອີຍເນາະ. ເສົາບົນທາງອັນສາວບຸນເພິ່ນໄດ້ສັ່ງມາພີ່ນ້ອງເອີຍເນາະ. ໄດ້ບໍ່ລະ ຜູ້ທາງພຸ້ນກັບເສົາກໍມາ ໄຟຟ້າ ໃສ ກໍມາ. ເອົາແຫຼະ ຄືເປັນຂ່າວດີພ້ອມດຽວກັນແທ້ບັດນີ້. ມາໄດ້ມື້ນີ້ບໍ່ລະ. ເອີ ໂຊກດີເນາະ. ໂດຍ ໄຟຟ້າກໍຊິເຂົ້າໃຫ້ອີກແລ້ວເນາະ. ກຳລັງ ປ້າ ຂຸດຫຼັກແລ້ວບໍ່ນີ້ນະ. ໄປເບິ່ງກ່ອນພີ່ນ້ອງເອີຍ ອັບເດດຂ່າວດີໃຫ້ພີ່ນ້ອງເອີຍ ທາງອາເບີຍ. ເປັນຂ່າວດີຫຼາຍໆຢ່າງພີ່ນ້ອງເອີຍມື້ນີ້. ຂຸດໃຫ້ພ້ອມແມ່ນບໍ່ນີ້? ແມ່ນ. ຂຸດເລິກປານໃດນີ້ຫະ? ເຂົາມັນແສນໄມ້ ຢູ່ກັບໄມ້ປະຈຳເນາະ. ພໍດີເຮັດໄວ້ສາມແຖວເລີຍ ຊ້ອນກັນ. ຈັບເດີ ບ່າວແກ້ວເດີ. ເພິ່ນໃຫ້ອອກເລີຍພີ່ນ້ອງເອີຍ ເພິ່ນເອົາລົງເອງ. ໂດຍ ສະບາຍດີເອີຍ. ເປັນຈັ່ງໃດຄວາມຮູ້ສຶກ ຊິໄດ້ຫຼາຍຢ່າງ ໄດ້ໄຟກໍມາມື້ດຽວກັນເລີຍມື້ນີ້? ຮະ? ຊິມາມື້ດຽວນີ້. ຮະ? ຢ້ານວ່າຫັ້ນແຫຼະ. ເອີ ດີໃຈຢູ່ບໍ່? ບໍ່ແລ້ວດອກມື້ນີ້. ກໍດີໃຈຢູ່. ໄຟກໍໄດ້ບາດນີ້ ອັນເສົາເຮືອນກໍໄດ້ ດີໃຈຫຼາຍຢູ່ບໍ່? ໂອເຄເນາະທຸກຄົນ ມື້ນີ້ກໍເປັນຂ່າວດີຂອງທາງອັນບ່າວອາເບີຍພີ່ນ້ອງເອີຍເນາະ. ນີ້ ເພິ່ນກໍໄດ້ມາສົ່ງໄມ້ທາງອາເບີຍແລ້ວພີ່ນ້ອງເອີຍເນາະ. ອັນນີ້ໜ້າຈະເປັນເສົາ ສອງ ສີ່ ຫົກ ເສົາຂອງອັນເຮືອນອາເບີຍພີ່ນ້ອງເອີຍເນາະ. ເສົາບົນທາງອັນສາວບຸນເພິ່ນໄດ້ສັ່ງມາພີ່ນ້ອງເອີຍເນາະ. ບໍ່ຮູ້ວ່າຈຳນວນເທົ່າໃດລາຄາພີ່ນ້ອງເອີຍເນາະ. ເສົາບົນ ປ້າ ອາກາດພີ່ນ້ອງ ມັນຮ້ອນແດດ. ອ້າຍແກ້ວກໍມາເບິ່ງພີ່ນ້ອງເອີຍ. ສະບາຍດີອ້າຍແກ້ວ. ສະບາຍດີ. ໂດຍ ມາເບິ່ງເສົາອາເບີຍບໍ່? ໂດຍ ຂອງເຈົ້າກໍກຳລັງຊິມາທີຫຼັງແຫຼະ ເຮົາໄດ້ສັ່ງໄປແລ້ວ. ສະບາຍດີເດີສາວບຸນ. ກຳລັງຊິໂທຫານ້ອງອາເບີຍກ່ອນ. ພີ່ນ້ອງເອີຍ. ໃສ? ໂອ້ ນ້ອງເບີຍ ເຮົາກໍຈັກມັນຢູ່ໃສແລ້ວຕອນນີ້. ນຳຫາ ນຳກັນ. ເພິ່ນກໍຊິເອົາລົງລະພີ່ນ້ອງ. ອັນນີ້ທັງເບິດ ອັນ ຈັກຕົ້ນເນາະ? ຫົກຕົ້ນເນາະ. ໂດຍ ທາງວາລາກໍໄດ້ສັ່ງເປັນເສົາດິນແລ້ວພີ່ນ້ອງເອີຍເນາະ. ກະອີກຈັກສອງສາມມື້ຟັງເບິ່ງ ເພິ່ນວ່າຊິໄດ້ມາສົ່ງເພິ່ນວ່າ. ກໍເປັນຂ່າວດີເນາະ ຫຼາຍຢ່າງ ທາງນ້ອງອາເບີຍພີ່ນ້ອງເອີຍ ທາງອັນ ເອີ້ນວ່າ ໄອ້ທໍ່ຫ້ອງນ້ຳກໍໄດ້ມາເປັນທີ່ຮຽບຮ້ອຍພີ່ນ້ອງເອີຍ ແລ້ວກໍເສົາເຮືອນ ອັນ ກໍໄດ້ມາເປັນທີ່ຮຽບຮ້ອຍເນາະ ເສົາເຮືອນທາງບົນ ເສົາຕໍ່ພີ່ນ້ອງເອີຍ ແຕ່ວ່າເສົາລ່າງ ທາງວາລາສັ່ງແລ້ວ ກະຟັງເບິ່ງສອງສາມມື້ພີ່ນ້ອງເອີຍ ຈັ່ງຊິໄດ້ມາສົ່ງພີ່ນ້ອງເພິ່ນກະ. ໂດຍ ສະບາຍດີ ສະບາຍດີ ສະບາຍດີ. ອາກາດພີ່ນ້ອງເອີຍ ຮ້ອນອີ່ຫຼີແຕ່ລະຄົນເນາະ. ງາມ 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 ໃຊ້ໄດ້ ມັນກະເປັນເສົາ. ຫຶ? ໜ້າ 17 18 ນະ. ຫາໄມ້ມາເຮືອນກ່ອນ ຈັກສອງອັນ. ອ້າຍແກ້ວ ໄປຫາເບິ່ງໄມ້ແດ່ເດີ ມີບໍ່ໃນເຮືອນເຈົ້າເດ້ ໄມ້ເສັ້ນ ໄມ້ເສັ້ນນ້ອຍໆ ກັບມາເດີ. ໂຕທີ່ຕັດສົ້ນມັນອອກເນາະ. ມາຫາທາງບ່າວແກ້ວລາວ. ພີ່ນ້ອງເອີຍ ຍັງອອກໄປທຸລະຢູ່ໜ້ອຍໜຶ່ງ ເພາະວ່າເອົາລົງນີ້ເລີຍເນາະ ບໍ່ລະ. ໃສ? ເອີ ຖືກຕ້ອງນີ້ແຫຼະ ໃນຂ້າງນີ້ແຫຼະ ເພາະວ່າອັນເສົາດິນມາກໍຕ້ອງເອົາລົງໄລ່ເລ່ຍກັນນີ້ແຫຼະ ຂ້າງຄຽງກັນນີ້ແຫຼະ. ເຮືອນເພິ່ນຕ້ອງປຸກທາງນັ້ນເນາະ. ແມ່ນ ປຸກໃນໃຈກາງຫັ້ນແຫຼະພີ່ນ້ອງ. ໂຕນີ້ມັນເປັນທາງອອກ. ພີ້ໄດ້ບໍ່ລະ ຜູ້ທາງພຸ້ນກັບເສົາກໍມາ ໄຟຟ້າ ໃສ ກໍມາ. ເອົາແຫຼະ ຄືເປັນຂ່າວດີພ້ອມດຽວກັນແທ້ບັດນີ້. ມາໄດ້ມື້ນີ້ບໍ່ລະ. ເອີ ໂຊກດີເນາະ. ໂດຍ ໄຟຟ້າກໍຊິເຂົ້າໃຫ້ອີກແລ້ວເນາະ. ກຳລັງ ປ້າ ຂຸດຫຼັກແລ້ວບໍ່ນີ້ນະ? ໄປເບິ່ງກ່ອນພີ່ນ້ອງເອີຍ ອັບເດດຂ່າວດີພີ່ນ້ອງເອີຍ ທາງອາເບີຍ ເປັນຂ່າວດີຫຼາຍໆຢ່າງພີ່ນ້ອງເອີຍ ມື້ນີ້ ຂຸດໃຫ້ພ້ອມມັນບໍ່ນີ້? ແມ່ນ. ຂຸດເລິກປານໃດນີ້ຫະ? ກໍບໍ່ໄດ້ເລິກປານໃດດອກ. ເສົານີ້ຊຸມເຈົ້າຕັດມາເອງເນາະ? ແມ່ນ. ທາງສາວບຸນເພິ່ນໃຫ້ຫາເວົ້າຫຼືແນວໃດ? ເພິ່ນຈ້າງມາເນາະ? ເອີ ເພິ່ນຂໍໃຫ້ຊ່ອຍ. ດີ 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 ດີ. ດີແຫຼະພີ່ນ້ອງເອີຍ ຄັກອີ່ຫຼີມື້ນີ້ເນາະ ອາເບີຍກໍຊິໄດ້ໄຟຟ້າແຫຼະ. ມື້ໃດຊິໄດ້ເຂົ້ານີ້ ກະວ່າມື້ອື່ນມື້ຮື? ຍັງບໍ່ຮູ້ເພິ່ນ. ຂຸດຫຼັກໄວ້ເນາະ ກໍບໍ່ເຫິງເນາະ ສອງສາມມື້. ສອງສາມມື້ພີ່ນ້ອງເອີຍນະ ພໍດີ ຄັນໄດ້ເຂົ້າໄຟກໍຊິສະບາຍຂຶ້ນອີກແດ່ໜ້ອຍໜຶ່ງພີ່ນ້ອງເອີຍນະ. ທາງອ້າຍແກ້ວກໍມາຊ່ອຍທາງອາເບີຍພີ່ນ້ອງເອີຍນະ ກໍຖືວ່າເປັນເພື່ອນບ້ານກັນທີ່ດີເນາະ ທັງສອງຄົນພີ່ນ້ອງ. ເຕັມທີ່ໄປ ເອີ ຫັ້ນແຫຼະແກ້ວ ໄດ້ແຫຼະ ໄດ້ແຫຼະ ມີແຕ່ເມື່ອຍ ອາກາດຮ້ອນພີ່ນ້ອງເອີຍ ແດດແຮງເລີຍເນາະ. ລົງເລີຍບໍ່? ເອົາ ເອົາລົງເລີຍກໍໄດ້ ຫຼືແນວໃດ? ກະນ້ອງເບີຍມາກະມີແຕ່ວ່າ ເອົາລົງຜູ້ດຽວຊິໄດ້ບໍ່? ເອີ ຫາມື້ເດ້. ເອົາ ແກ້ວ ແກ້ວມາຊ່ອຍເພິ່ນແດ່. ອຸ້ຍ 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 ເຮີ້ຍ ເກັ່ງວ່າ ເອົາຂຶ້ນ ເອົາລົງຜູ້ດຽວເປັນ. ໂອ້ ບໍ່ໄດ້ ລາວຜູ້ດຽວນະ. ລາວເຮັດບໍ່ເປັນເດ້ ລາວບໍ່ເຄີຍເຮັດກັບໄມ້. ເຫັນບໍ່ ພວກເພິ່ນເຄີຍໄມ້. ອັນນີ້ ເອີ ເຂົາມັນແສນໄມ້ ຢູ່ກັບໄມ້ປະຈຳເນາະ. ພໍດີເຮັດໄວ້ສາມແຖວເລີຍ ຊ້ອນກັນ. ຈັບເດີ ບໍ່ແກ້ວເດີ. ເພິ່ນໃຫ້ອອກເລີຍພີ່ນ້ອງເອີຍ ເພິ່ນເອົາລົງເອງ. ເອີ ຄືເບົາແທ້ເຈົ້າເຮັດ. ງ່າຍ ພວກນີ້ມັນຕ້ອງໃຊ້ອັນວິທີຂອງມັນໄດ໋ ມັນຈຶ່ງເຮັດງ່າຍ ຖ້າເຮັດບໍ່ເປັນກໍຍາກ. ແມ່ນ ເຫັນບໍ່? ໂອ້ ຫັ້ນເດ້ ໂອ້ ງາມເນາະ. ງາມຢູ່ ເສົາໄມ້ຫັ້ນ. ໂອເຄຢູ່ ເວີຍ ຊິໄດ້ເຮືອນແລ້ວບາດນີ້ ຊິໄດ້ເຮືອນໃຫຍ່ ຖາວອນຫັ້ນ. ແຕ່ໃນສ່ວນຂອງງົບຂອງວາລະກໍຊິໄດ້ແຕ່ເສົາປູນ ພີ່ນ້ອງເອີຍ. ກະຂາດອີ່ຫຍັງກະຊິແຈ້ງໄປໃນຄລິບຫັ້ນແຫຼະພີ່ນ້ອງ ຖ້າມີຜູ້ໃດຊິຊ່ອຍເພີ່ມເຕີມກະຍິນດີຄືເກົ່າພີ່ນ້ອງເອີຍເນາະ. ກະຄືວ່າຫັ້ນແຫຼະ ເສົາປູນມັນພັດບໍ່ໄວຄືເສົາໄມ້ເດ້ເນາະ ເຜື່ອມັນແຂງເນາະ. ເອີ ແມ່ນ. ລະວັງໄດ້ບໍ່ແກ້ວເອີຍ. ຄືວ່າເສົາຫົກຕົ້ນນີ້ມັນເຮືອນຊິສ່ຳໃດ ແຕ່ວ່າ ຈັ່ງວ່ານີ້ແຫຼະ ບໍ່ລະ ຂ້ອຍກໍຍັງບໍ່ຮູ້ວ່າມັນຊິອອກມາໝວດໃດ. ເອີ ກະຊິຊົງແບບວ່າ ເຮີ້ຍ ຖ້າໃສ່ສາມເສົາ ຫາກກໍເຄີຍເຫັນແບບວ່າ ນຳຮູບພາບທີ່ວ່າບ່າວພອນລາວເອົາໃຫ້ເບິ່ງຢູ່. ບໍ່? ສະໄຕທີ່ວ່າທາງຜູ້ໃຫຍ່ເພິ່ນເຄີຍສົ່ງໃຫ້ລາວເບິ່ງ. ເອີ ເອົາຕາມນັ້ນແຫຼະເນາະ. ເອີ ເອົາຕາມທີ່ຜູ້ເພິ່ນອອກເງິນ. ເອີ ແມ່ນໆໆ ຄືກັນໂຕນີ້ ແມ່ນ. FC ເພິ່ນກໍຖາມມາຫຼາຍຢູ່ ຄືບໍ່ເຮັດເກົ້າຕົ້ນວ່າຊັ້ນເນາະ. ໂອ້ ເກົ້າຕົ້ນນີ້ມູນຄ່າມັນບໍ່ໄດ້ທຳມະດາເລີຍ. ເຮົາກໍ ແຕ່ອັນນີ້ກໍຍັງບໍ່ຮູ້ວ່າມັນຊິເບິດຫຼາຍປານໃດເນາະ ເຂົາວ່າລົງມືເຮັດອີ່ຫຼີ ພີ່ນ້ອງເອີຍ. ສອງຊັ້ນຊ້ຳເນາະ. ເອີ ເພາະວ່າມັນກະ ງົບມັນບໍ່ທຳມະດາເດ້ ສາວບຸນ. ຄ່າສ້າງຍັງບໍ່ມີເລີຍບໍ່ລະ ດຽວນີ້ ກໍໄດ້ແຕ່ຄ່າເສົາຕົ້ນນັ້ນແຫຼະ. ຄືກັນ ຄືກັນ. ທາງເຮົາກໍຊິໄດ້ ນັ້ນແຫຼະ ໄດ້ຊ່ຳທີ່ເປັນເສົາອັນດິນແຫຼະ ພີ່ນ້ອງເອີຍ. ເຮືອນຫຼັງໜຶ່ງມັນບໍ່ໄດ້ຂອງງ່າຍເດ້ ເພື່ອຊິມີ. ແມ່ນ. ຄືຄ້າງ. ແມ່ນ. ລົງອີກ ເຮັດເຮືອນສອງ ແຕ່ຂະໜາດຂອງບ່າວແກ້ວຫະ ກໍຍັງໄດ້ແຕ່ເສົາຊື່ໆ. ແມ່ນບໍ່? ທາງບ່າວແກ້ວກໍຫາກໍໄດ້ແຕ່ເສົາກ່ອນ. ເອີ ເສົາໄມ້ ຊິເອົາເສົາຍາວເລີຍນະ. ເອີ ເຮົາບໍ່ໄດ້ເຮັດເສົາຕໍ່ຊີ້ນະ. ອັນນີ້ກໍເປັນເສົາຕໍ່ເນາະ. ແມ່ນ. ນຳຈຸດປະສົງຂອງຜູ້ໃຫຍ່ເພິ່ນມາລະ. ບໍ່ຮູ້ຄືກັນ ເຮົາກໍມີແຕ່ເປັນສະພານບຸນໃຫ້ເພິ່ນ. ໂດຍ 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 ແມ່ນລະ ແມ່ນລະ. ຈຸດປະສົງຂອງເພິ່ນອອກມາຈັ່ງໃດກໍ ໂດຍ ໂດຍ ນັ້ນແຫຼະ. ພີ່ນ້ອງເອີຍ. ບ່າວຫຼ້າບໍ່ໄດ້ມາບໍ່? ບໍ່ ລາວບໍ່ໄດ້ມາ ບ່າວຫຼ້າ. ເພິ່ນບໍ່ຈື່ເຮົາບໍ່ໄດ້. ລາວແຊວໃຫ້ເຈົ້າ. ລາວດຽວເຫັນເຈົ້າຢູ່ ລາວວ່າບ່າວຫຼ້າ. ຕອນເຮົາເມົາລາເຊັນໄວແອມລາສອງຂວດນະ. ທາງໃຫ້ເລີຍມັນເມື່ອຍ. ເອີຍ ມາ ເດ້ ມາເລີຍ ແມ່ຍົກເອີຍ ນ້ອງເບີຍ. ເອົາລົງແລ້ວ ຈັ່ງມາຕິ. ແອມລອຍເດີ ເຂົາວ່າ. ເອົາ ພີ່ນ້ອງ ກະເສັດເປັນທີ່ຮຽບຮ້ອຍເນາະ. ນີ້ ໂອ້ ຈ້າເຊີ ລົດອັນນີ້ລົດລ່າຖ່ານ. ແມ່ນ. ເບິ່ງເນາະ ເບິ່ງຄັກໆກ່ອນ. ນີ້ພີ່ນ້ອງເອີຍ ງາມໃຊ້ໄດ້ເນາະ ກໍຄືວ່າໂອເຄຢູ່ພີ່ນ້ອງເອີຍ. ຕົ້ນລະ 350,000. ອາກາດເອີຍ ມັນກໍຮ້ອນ ໄອ້ທາງອາເບີຍກໍມາແຫຼະ. ເຮົາຊິມາສອບຖາມຄວາມຮູ້ສຶກຂອງເພິ່ນ ເປັນຈັ່ງໃດ? ໂດຍ ສະບາຍດີອາເບີຍ. ເປັນຈັ່ງໃດຄວາມຮູ້ສຶກ ຊິໄດ້ຫຼາຍຢ່າງ ໄດ້ໄຟກໍມາມື້ດຽວກັນເລີຍມື້ນີ້? ຮະ? ຊິມາມື້ດຽວນີ້. ຮະ? ຢ້ານວ່າຫັ້ນແຫຼະ. ເອີ ດີໃຈຢູ່ບໍ່? ບໍ່ແລ້ວດອກມື້ນີ້. ກໍດີໃຈຢູ່. ໄຟກໍໄດ້ບາດນີ້ ອັນເສົາເຮືອນກໍໄດ້ ດີໃຈຫຼາຍຢູ່ບໍ່? ໂດຍ. ແນມກ້ອງນຳແດ່ ເອົາ. ຕໍ່ໄປກໍຊິໄດ້ ອັນ ໄດ້ເຮືອນໃໝ່ແລ້ວເນາະ ໄດ້ໄຟຟ້າ. ເອົາ ດີໃຈກໍຂອບຄຸນເພິ່ນແດ່ ຂອບໃຈເພິ່ນແດ່ເດີ ຂອບໃຈຜູ້ໃຫຍ່ໃຈດີເພິ່ນແດ່ ເອົາ. ໃຈເດີ ຜູ້ໃຫຍ່ໃຈດີທີ່ມາຊ່ວຍອາເບີຍ ອາເບີຍກໍບໍ່ມີຫຍັງຊິຕອບແທນບຸນຄຸນ ເນາະ. ອາເບີຍຂໍໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນ. ເຂີນວ່າຈັ່ງວ່າແນວກ້ອງ ຄວາມໄຂ້ຢ່າມີ ຂໍໃຫ້ເພິ່ນກິນບໍ່ບົກຈົກບໍ່ລົງ ທານມື້ໃສ່ມື້ເຊົ້າໃຫ້ໄຫຼເຂົ້າມື້ແລງ. ອາເບີຍກໍບໍ່ຄ່ອຍເວົ້າເກັ່ງປານໃດເນາະ ສາທຸ. ອ້າວ ໂອເຄ ໂອເຄ ພີ່ນ້ອງ ກະຊ່ຳເພິ່ນເຮັດເວົ້າໄດ້ ພີ່ນ້ອງເອີຍ ຈັກຊິໄດ້ເຂີນກ້ອງເນາະ. ໂດຍ ກະຊິເຂີນແດ່ ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ກະຖືວ່າເປັນຄວາມໂຊກດີຂອງເພິ່ນ ພີ່ນ້ອງເອີຍ ອາກາດກະຮ້ອນຫຼາຍ. ນີ້ ພີ່ນ້ອງເອີຍ ກະນີ້ແຫຼະ ຢູ່ໃນບ້ານໃນເຮືອນອາເວີຍນີ້ແຫຼະ ພີ່ນ້ອງ ອາກາດແດດແດ່ ເຂົາຊິຫຼົບແດດແດ່ ພີ່ນ້ອງເອີຍ. ພຸ້ນ ທາງສາວບຸນກະໄດ້ ສູ້ເປັນສູ້ ເອົ້າ. ແມ່ນຢູ່ບໍ່ນີ້ເບິ່ງ ເນາະ ພີ່ນ້ອງ. ແມ່ນ ພີ່ນ້ອງ ດຽວຊິໄປເລາະເບິ່ງອັນທາງອັນເສົາໄຟຕໍ່ ພີ່ນ້ອງ ເພິ່ນຂຸດໄປຮອດໃສແລ້ວເນາະ. ເນາະ ອາກາດມື້ນີ້ກໍປ່ຽນແປງໄປຫຼາຍ ພີ່ນ້ອງເອີຍເນາະ. ທາງວາລາກໍສູ້ເປັນສູ້ ພີ່ນ້ອງ ຫຼາຍມື້ຫຼາຍເດືອນຫຼາຍເວັນແລ້ວ ບໍ່ໄດ້ເມືອບ້ານນີ້ ພີ່ນ້ອງເອີຍ ຢູ່ແຕ່ກັບຊຸເພິ່ນນີ້ແຫຼະ ຈັກຊິວ່າຈັ່ງໃດ. ພຸ້ນເນາະ ເພິ່ນຊິດຶງຜ່ານມາທາງນີ້ ພີ່ນ້ອງເອີຍ ນີ້ເສົາໄຟ ໜ້າຈະຜ່ານມາທາງນີ້ກໍຊິບໍ່ໄກປານໃດດອກນີ້ ນີ້ ຜ່ານມາຈາກມຸມນັ້ນເນາະ ແລ້ວກໍມາລົງເສົານີ້ເນາະ ນີ້ ພີ່ນ້ອງເອີຍ ນີ້ ມາລົງນີ້ເສົາໜຶ່ງ ພີ່ນ້ອງ ກໍພໍດີຮອດເຮືອນອາເບີຍເລີຍ. ໂອ້ ເລິກຢູ່ ພີ່ນ້ອງເອີຍ ເພິ່ນຂຸດນີ້ ນີ້ ພີ່ນ້ອງເອີຍ ແລ້ວອີກເສົາໜຶ່ງແລ້ວເນາະ. ກະຕໍ່ໄປກະຈະເປັນອັນທາງອັນເສົາປູນຂອງວາລາ ພີ່ນ້ອງເອີຍ ອີກສອງສາມມື້ກໍຈະໄດ້ເຂົ້າມາຄືກັນເນາະ. ວາລາກໍຈະອັນຈ່າຍຄ່າເສົາເພິ່ນ ແລະທີ່ເຫຼືອກໍຈະຊື້ເປັນອັນວັດຖຸ ອັນເຄື່ອງໃຊ້ໄວ້ໃຫ້ເພິ່ນເນາະ. ຈັກຊິວ່າຈັ່ງໃດ ນີ້ ນີ້ເນາະ ພີ່ນ້ອງເອີຍ ກໍຊິເຮັດຢູ່ນີ້ເນາະ. ທາງດ້ານນັ້ນກໍຊິເຮັດເປັນນ້ຳ ຫ້ອງນ້ຳວ່າຊັ້ນນະ ທາງນ້ຳບາດານນະ ກໍຊິຫ້ອງນ້ຳມັນໜ້າຈະເປັນແບບນີ້ເນາະ ແຕ່ກະຮູບຊົງພຸ້ນແຫຼະ ບັດເວລາຍໍເຮືອນພຸ້ນແຫຼະ ພີ່ນ້ອງເອີຍ ວ່າມັນຊິອອກມາເປັນແບບໃດ ກໍຕ້ອງລໍລຸ້ນກັນເບິ່ງ ທາງເຮືອນອາເວີຍກໍໄດ້ ພີ່ນ້ອງເອີຍເນາະ. ທາງວາລາກໍຈະອັບເດດໃຫ້ໄປເບິ່ງເລື້ອຍໆເນາະ ທາງນ້ອງອາເວີຍກໍ ນີ້ ທັງຊ່າງທັງອີ່ຫຍັງເພິ່ນມາສົ່ງໄມ້ກະ ອັນນີ້ກະທັງຊ່າງໄຟຟ້າບໍ່ນີ້? ຊ່າງ ຮະ? ຊ່າງຂຸດ ໄຟຟ້າ ຊ່າງຂຸດຫຼັກເສົາ. ເອີ ເອົາ ສະບາຍດີ ສະບາຍດີທັງສອງທ່ານເດີ. ສະບາຍດີ ທາງອ້າຍແກ້ວມາອີກທີໜຶ່ງ. ໂດຍ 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 ພີ່ນ້ອງເອີຍເນາະ ເປັນແນວໃດອາກາດເນາະ ຮ້ອນອ້າວ. ທາງຊ່າງແກ່ໄມ້ມານີ້ກະ ໂທ້ ພີ່ນ້ອງເອີຍ ແດດແມງໆ ເພິ່ນວ່າ ຈົນຢາກຕາຍພຸ້ນແຫຼະ ແກ່ມາເນາະ ມັນເມື່ອຍ. ດາດາພຸ້ນບໍ່? ພີ່ນ້ອງເອີຍ ຫາເອງເລີຍ ນີ້ ຄືມື້ນີ້ແບບເປັນອີ່ຫຍັງທີ່ແບບອາກາດຮ້ອນແຮງເລີຍ ສົງໄສຝົນຊິຕົກເນາະ. ແມ່ນ ເຈົ້າວ່າ ໃຫ້ມັນຕົກແລ້ວນະ. ໃຫ້ມັນເຢັນເນາະ ເນາະ ແມ່ນ ຕົກໄດ໋ພີ່ນ້ອງເອີຍ ມື້ນີ້ກະວ່ານະ ເຕັມຮ້ອຍເລີຍເພິ່ນວ່າ. ອັນນີ້ທາງອ້າຍແກ້ວກໍມາຊ່ອຍທາງອັນອາເບີຍເນາະ ພີ່ນ້ອງເອີຍ. ເປັນໃດອ້າຍແກ້ວ ເຫັນເສົາເພິ່ນງາມບໍ່? ໂດຍ ຍັງເຫຼືອເສົາເຈົ້າໄດ໋ບາດນີ້ໄດ໋. ໂດຍ ເສົາເຈົ້າກໍຊິໄດ້ມາຕາມຫຼັງນັ້ນແຫຼະນະ ສັ່ງເພິ່ນໄວ້. ບອຍ ຄືບໍ່ໄປຫາເພິ່ນນະ ນະ? ພີ່ນ້ອງເອີຍ ຊິໄປເບິ່ງທາງອັນສາວບຸນເພິ່ນຈ່າຍເງິນກ່ອນ ພີ່ນ້ອງເນາະ ຈ່າຍເງິນໃຫ້ທາງອັນໄມ້ ພີ່ນ້ອງເອີຍ ເພິ່ນກໍມາເອົາ ນີ້ ເທີ ເບິ່ງກ່ອນພີ່ນ້ອງເອີຍ. ເຮັດໃຫ້ແມ່ ແລ້ວກໍເອົາໃສ່ໃໝ່ນະ. ມັນໃສ່ບໍ່ໄດ້ ມັນຫັກ. ເອົາ ກົດຖົງ ກົດຖົງກ່ອນ ຈ່າຍເງິນຈ່າຍຄຳເພິ່ນ ຈ່າຍເງິນຈ່າຍຄຳກ່ອນພີ່ນ້ອງເອີຍ. ຈ່າຍແຕ່ຖົງກໍໄດ້ແລ້ວວະ. ໄປໄດ້ ນັ່ງໝ່ອງໃດບາດນີ້ ເດ້ ສາດ ຂໍອະນຸຍາດເພິ່ນໄດ້ບໍ່ເດ້? ໃຫ້ເພິ່ນລູກລະ ຫຍັບເຂົ້າໄປເຈົ້າ ຫຍັບເຂົ້າໄປ ໄປອີກ ຫຍັບໄປໃສ? ເຂົ້າພຸ້ນ ເອົາ ຂ້ອຍຊິຢູ່ພີ້ເນາະ ເຈົ້າໄປນັ່ງແດດບໍ່? ເພິ່ນກໍຈະໄດ້ຈ່າຍເງິນພີ່ນ້ອງເອີຍ ທາງສາວບຸນເພິ່ນ. ໂອ້ຍ ເປັນຈັ່ງໃດເອີຍ? ຮ້ອນ ບໍ່ ຖາມຄວາມຮູ້ສຶກນະ ຕອນນີ້ບໍ່ໄດ້ຖາມຄວາມຮ້ອນ. ຄວາມຮູ້ສຶກກໍດີໃຈ. ແມ່ນຢູ່ບໍ່? ໂດຍ ບັດລະວ່າເຈົ້າໄປຊື້ບັດເຊໂນພຸ້ນ ຊົ່ວໂມງໜຶ່ງຄັກແນ່ ເບິ່ງ ຮອດບໍ່ຊົ່ວໂມງ? ເກືອບຫັ້ນແຫຼະ ເມື່ອຍຖ້າ. ນີ້ແຫຼະ ເສົາກໍມາຮອດແລ້ວ ກໍຍັງແຕ່ເສົາດິນບາດນີ້ ເສົາດິນມັນແຂງ ເພິ່ນກໍເອົາມາສົ່ງ. ຍັງແຕ່ເສົາດິນ. ແມ່ນ ເສົາດິນຈະໄປດຸຫຼາຍ ຄັນໄປດຸເສົາດິນມັນກໍຊິນານມາ ບໍ່ເຫັນເຈົ້າຂອງເດ້ ມາແລ້ວກໍມັນກໍຫຼົບເມືອເດ້ ເສົາກໍຍັງບໍ່ເຫັນຄົນ. ຢ່າໜີແຕ່ເຮືອນດຸເດີ ມາບໍ່ເຫັນລະເມືອໄດ້ແມ່. ມື້ນີ້ລາວເອົາເສົາມາສົ່ງ ແຕ່ໄກມາແຕ່ ຢູ່ບ້ານໃດເຈົ້າ? ນາທອງພຸ້ນແຫຼະ ໃກ້ກັບເມືອງພະລານ. ແມ່ນບໍ່? ຢູ່ໄກເນາະ ລາວກໍໄດ້ ຍັງບໍ່ໄກຊ່ຳເຮົາເນາະ. ເອີ ເຈົ້າກໍໄຄດອກ ໄປທຳທາງແດງໄກກໍ ມັນມີແອເຢັນໄຄແດ່. ພວກເຮົາພັດໄທກໍ ເພື່ອມາຮອດພີ້ນະ 3 ຊົ່ວໂມງພຸ້ນໃດ໋. ຈັບເຂົ້າລົດໄຖນີ້ກໍວ່າສົມຄວນ. ພີ່ນ້ອງເອີຍ ດີໃຈນຳນ້ອງເບີຍ ເສົາໄຟກໍກຳລັງຂຸດມາ ເສົາໄມ້ກໍມາຄົບແລ້ວ ລວມ ເຮືອນຈັກຫຼັງນີ້? ຫຶ? ເຮັດໃຫ້ສາມຫຼັງພຸ້ນແລ້ວ ທຳຄວາມສະອາດໄດ້ຢູ່ບໍ່ລະ ເຮັດຫຼາຍຫຼັງ? ໄດ້. ແມ່ນບໍ່ເນາະ ຖົງຢາງກໍຍັງຂາວໂຕນຢູ່. ໃຊ່ ເຂົາຫ້ອຍເອົາໄວ້ຢູ່ຫັ້ນ. ເກັບແລ້ວ ຖົງຂະຫຍະ ຂະຫຍະເຮືອນເຮົາ ຊິໃຫ້ຜູ້ອື່ນເກັບໃຫ້ບໍ່ໄດ້ແລ້ວ ເຮົາເຮືອນເຮົາກໍທຳຄວາມສະອາດເອງ. ເອົ້າ ເທົ່າໃດຄ່າເສົາເຮົາ? 2 ລ້ານເອັດ. 2 ລ້ານເອັດເນາະ. ເຈົ້າ. ແຕ່ວ່າຄັນເຈໄດ້ແລ້ວຈະຂໍ 2 ລ້ານເອັດ 50 ພັນ ເສຍດ້ານໂຕນັ້ນນະກໍ 50 ພັນ ແລ້ວຈະຂໍນຳເຈຫັ້ນແຫຼ້ວ. ເຮົາກໍບໍ່ມີໄປສັງເດ້ ແຕ່ວ່າເຮົາທຸກເດ້ ຈັ່ງເຮົາເຮັດໃໝ່. ເອົ້າ ເພິ່ນຄືເອົາ ເຂົາເຫັນບໍ່ ເຂົາຕັ້ງດ່ານນັ້ນເດ້ ເຂົາຕັ້ງດ່ານນັ້ນເດ້ ໂນ່ນໂຕນີ້ເດ້. ໄດ້ເສຍ ກໍໃຫ້ໝໍນີ້ແຫຼະຈ່າຍເຮືອນມັນ. ເອົາ ຈົກອອກມາ 2 ລ້ານເອັດ 50 ພັນ. ເອົາໄປໝົດກະເປົາເລີຍ. ຈົກອອກມາ ເຮັດແຕ່ແບັດນັ້ນແຫຼະຢູ່ນີ້. ອໍ ເພິ່ນນະ ດຽວຊິຈ່າຍເງິນເພິ່ນວ່າ ພີ່ນ້ອງເອີຍ 2 ລ້ານກັບ 1 ແສນ ເພິ່ນວ່າ. ແຕ່ເພິ່ນຂໍອີກ 50 ພັນ ເສຍດ້ານ ເພາະວ່າອ້າຍກໍບໍ່ມີເດ້ ຄອບຄົວກໍເຮົາທຸກຢ່າງ ຈັ່ງເລື່ອຍໄມ້ເລື່ອຍຕອກ. ສອງ ສາມ ສີ່ ໄປນຳດູພວກມັນ ຫົກ ເຈັດ ແປດ ເກົ້າ 10 11 12 13 4 6 7 8 ຕະໂກພຽງພຸ້ນເນາະ. ເຮົາກະເປັນເງິນຜູ້ໃຫຍ່ເພິ່ນ ເຈົ້າ ໃຫ້ເພິ່ນ ເຈົ້າ ໃຫ້ມາ ໃຫ້ເຂົາລ່ຳລວຍ. ຍັງອີກ 50 ພັນ ມັນເຄາະຖົງເລີຍ ແມ່ບຸນ. ຫຶ? ເຄາະຖົງ ເຄາະຖົງແລ້ວ ບໍ່ມີເນາະ. ເຈົ້າ ຂໍໃຫ້ເຈົ້າຈົກອອກມາຈ່າຍ ເຈົ້າວ່າບໍ່ຈົກ. ເຮັດແຕ່ວ່າກິນນີ້ນະ ນັບໃໝ່ກ່ອນເດີ. ນັບໃໝ່ກ່ອນ ຂ້ອຍແຮງຫຼົງໆລືມໆຢູ່. ໜຶ່ງ ເຈັດ ແປດ ເກົ້າ 2,150,000. ອັນນີ້ເຮົາ 50 ຫັ້ນຂໍໃນດ່ານ ຫັ້ນ ທີ່ເພິ່ນຂໍເດີ ຕື່ມເພິ່ນວ່າເສຍຄ່າດ່ານ ຈັກຊິໄດ້ເຮົາ ຄັນບໍ່ໃຫ້ກໍຄືວ່າ ຂໍນຳກັນນັ້ນແຫຼ້ວ ເພາະວ່າເຮົາກໍບໍ່ມີ ກ້າໃຫ້ເຮົາກໍໄດ້ ກ້າຂໍ ເອົາ ຮັບເອົາ ອາເບີຍກ້າຂໍ ຊິໃຫ້ອາເບີຍບໍ່? ເອົາ ບໍ່ໃຫ້ແລ້ວ ເປັນເງິນຂອງເຮົາແລ້ວນີ້ ເຮົາເປັນຄົນຮັບ ແມ່ນທາງຜູ້ໃຫຍ່ໃຈດີ ໃຫ້ຄວາມເປັນໄປໄດ້ ບໍ່ໄກຈະມີ ຂອບອົກຂອບໃຈ ດຽວມີ M100 ຢູ່ສອງຂວດນຳລົດນັ້ນລະ ໄປເອົາເດີລູກ ໃຫ້ບ່າວ ມີຢູ່ນຳຫັ້ນ ຍັງຢູ່ສອງຂວດ ເອົາໃຫ້ອັນຜູ້ເພິ່ນຂຸດຂຸມແດ່ ຍັງເຫຼືອຢູ່ສອງຂວດຫັ້ນ ເຮົາກໍເຮົາຂໍແລ້ວມັນແດດນະ ເຈ້ ມັນແດດ ບໍ່ເປັນຫຍັງ ເພິ່ນຂໍກໍໃຫ້ ເປົ່າລາລາວເຮັດເອົາເດືອນເອົາ ຖຽງນາລາວເຮັດ ເຫັນໝົດ ລາວໄປທົ່ວ M100 ກໍມີ ມີເທົ່ານີ້ບໍ່ລະ ເບິດເທົ່ານີ້ບໍ່? ເອົາໃຫ້ຜູ້ ເອົາອີກເດີ ໝູ່ກົດກໍ ເອົາລະ ລູກຊາຍນີ້ ລູກຊາຍບໍ່? ເອີ ເອົາໃຫ້ພໍ່ ເຈົ້າບໍ່ເອົາກໍຢ່າໄດ້ເຊົາລະ ແມ່ນ ບໍ່ຕ້ອງກິນເຈົ້າ ຂອງກິນຕົວນັ້ນມັນຊິອ້ວນ ຂ້ອຍຢ້ານນອນບໍ່ຫຼັບ ນອນບໍ່ຫຼັບແລ້ວ ແຕ່ມັນ ຂ້ອຍນອນບໍ່ຫຼັບ ຂ້ອຍເຮັດສວນໃຄໄດ້ ແບັດຍັງ 7 ເປີເຊັນ ເອີ ຢ່າມັນເລື່ອງແບັດນະ ນະ ບໍ່ເປັນຫຍັງດອກແບັດ ເອົ້າ ມີຫຍັງບາດນີ້ ໄດ້ມາແລ້ວກໍມີແຕ່ຂອບບຸນຂອບຄຸນແມ່ໃຈດີເພິ່ນທີ່ເພິ່ນຊ່ວຍເຈົ້າ ຊື້ເສົາໃຫ້ເຈົ້າ ເອົ້າ ຂ້ອຍເຄີຍມາບອກແລ້ວເດ້ ຈຳບໍ່ໄດ້ບໍ່? ຈຳບໍ່ໄດ້ວ່າຈັ່ງໃດ ອ້າວ ໂອເຄ ພີ່ນ້ອງເອີຍ ທາງໝໍຫຼ້າກໍຈະໄດ້ຈົບຄລິບກ່ອນແຕ່ພຽງເທົ່ານີ້ພີ່ນ້ອງເອີຍ ພໍ້ກັນໃໝ່ເດີພີ່ນ້ອງເອີຍ ຄລິບໜ້າເນາະ ໝໍຫຼ້າກໍຈະອັບເດດໃຫ້ເບິ່ງເລື້ອຍໆນະ ທາງອາເບີຍກໍໄດ້ພີ່ນ້ອງເອີຍ ເອົ້າ ຄລິບນີ້ກໍບໍ່ມີຫຍັງຫຼາຍເດີ ພໍ້ກັນໃໝ່ຄລິບໜ້າ ບາຍບາຍພີ່ນ້ອງເອີຍ.